ເຮລໂລທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ລົງມາຖຽງນາສາວລິນພີ່ນ້ອງ, ດຽວມື້ນີ້ຊິມາເຮັດເມນູຂົ້ວອັນເຄື່ອງໃນໄກ່ເນາະ ໃສ່ຜັກ. ນີ້ທຸກຄົນ ມື້ນີ້ລົງມາເຮັດສູ່ພໍ່ໃຫຍ່ກິນເນາະ. ຕອນນີ້ສາວລິນເພິ່ນຂຶ້ນໄປບ້ານພີ່ນ້ອງ, ດຽວຊິເຮັດກິນຖ້າເພິ່ນ. ໄມ້ອ້ອຍນະທຸກຄົນ ຕ້ອງໄດ້ໃຊ້ໄມ້ອ້ອຍ ບໍ່ນັ້ນດຽວຊິດັງໄຟບໍ່ຕິດ. ຖ່ານກະຢາກປຽກທຸກຄົນ. ມື້ນີ້ຊິເຮັດເມນູຜັດ ແບບຜັດໆໃຫ້ກິນ ໃຫ້ອັນເດັກນ້ອຍກິນກ່ອນພີ່ນ້ອງ. ກິນປາກິນປູຫຼາຍມື້ແລ້ວເນາະ. ອັນນີ້ເຄື່ອງໃນໄກ່ທຸກຄົນ. ມື້ນີ້ເຮົາຊິຂົ້ວໃສ່ຜັກຄະນ້າ. ອັນນີ້ນະແພງໆທຸກຄົນ, ບໍ່ແນ່ໃຈວ່າບ້ານພີ່ນ້ອງກິໂລລະຈັກບາດ. ແລ້ວກະຂົ້ວໃສ່ກະຫຼ່ຳ. ອັນນີ້ຈະເອີ້ນກະຫຼ່ຳອີ່ຫຍັງ, ແຕ່ວ່າສີສັນເປັນຕາໜ້າກິນນະທຸກຄົນ, ກະເລີຍຊິເອົາມາຜັດໃຫ້ເດັກໆກິນ. ເຂົາກະຫຼິ້ນນຳເຂົາໜ້ອຍກ່ອນວ່າ. ຈະໄດ້ພາລົງມາຫາ. ອັນນີ້ນີ້ຜັດໃສ່ໝູກອບພີ່ນ້ອງ ຫຼືວ່າໄປຜັດໃສ່ໝີ່ ແຊບ. ອັນນີ້ບໍພີ່ນ້ອງ ທີ່ເພິ່ນກິນກັບອັນແບບກຸ້ງແຊ່ນ້ຳປາເນາະ ຄະນ້າ. ເຮົາຊິຜັດອັນນີ້ໃຫ້ເຈົ້າກິນພໍ່. ອີຫຍັງ? ຜັດເຄື່ອງໃນໄກ່ໃຫ້ກິນ. ໄກ່. ເຈົ້າບໍ່ທັນກິນເຂົ້າຕິ? ອີຫຍັງອັນໂຄໂລຢູ່? ອັນນີ້ເປັນກະຫຼ່ຳ. ຮະ? ກະຫຼ່ຳສີແຫຼ. ກະຫຼ່ຳສີແຫຼ. ຂຶ້ນບ້ານເບິດ. ຂຶ້ນບ້ານເບິດ. ໄປຂຶ້ນໄປຫຍັງ? ຂຶ້ນໄປອັນວັນເກີດຫຼານເອື້ອຍເວີນ ລູກເອື້ອຍເວີນ. ຈັກໜ່ອຍເພິ່ນຊິລົງມາເພິ່ນວ່າ. ແລ້ວກໍນີ້ຈ້າທຸກຄົນ ໝາກເລັ່ນ ໝາກເລັ່ນ. ທີ່ຈິງເມນູນີ້ຕ້ອງກິນກັບເຂົ້າເຈົ້ານະທຸກຄົນ. ໄຕ້ໄຟກ່ອນທຸກຄົນ ເພາະວ່າມັນມືດ. ຂ້າງຫຼັງນີ້ຊິເປັນໄຟໂຊລາເຊວເດີທຸກຄົນ ເພາະວ່າຢູ່ນາໄດ້ໃຊ້ໄຟໂຊລາເຊວເນາະ. ນີ້ທຸກຄົນ ດຽວຊິໃສ່ຮອດດອກນຳ. ແຊບເດີທຸກຄົນ ຮອດດອກນີ້. ນີ້ທຸກຄົນ ໄປ ບັດນີ້ດຽວເຮົາຊິໄປຜັດກັນ. ມາທຸກຄົນ ບັດນີ້ດຽວເຮົາຊິມາຜັດກັນ ງ່າຍໆ ສະໄຕບ້ານໆເນາະ ມີຫຍັງກໍໃສ່ອັນນັ້ນທຸກຄົນ. ໃສ່ນ້ຳມັນຈ້າ. ສ່ວນມາກໃນເມນູຜັດນີ້ກະບໍ່ຄ່ອຍໄດ້ກິນດອກທຸກຄົນ. ໃສ່ກະທຽມ. ຈຽວກະທຽມກ່ອນທຸກຄົນ. ເມນູນີ້ນະ ທີ່ຈິງນະ ຜູ້ໃດແບບມັກເຜັດກໍໃສ່ໝາກເຜັດກໍໄດ້ເນາະ, ແຕ່ວ່າອັນນີ້ເຮັດກິນກັບເດັກນ້ອຍ ມີເດັກນ້ອຍນຳ ກໍເລີຍບໍ່ໃສ່ໝາກພິກ. ນີ້ ຜັດເລີຍຈ້ະ. ຜັດເຄື່ອງໃນໃຫ້ສຸກກ່ອນເດີທຸກຄົນ ມັນຈຶ່ງບໍ່ຄາວເນາະ. ຫອມທຸກຄົນ. ມາ ດຽວບັດນີ້ດຽວເຮົາຊິມາປຸງ. ບໍ່ມີອັນແມັກກີ້ເນາະ ຫຼືວ່າບໍ່ມີນ້ຳປາ ດຽວເຮົາກໍຊິໃສ່ເປັນເກືອແທນທຸກຄົນ ແລ້ວກໍນ້ຳຕານ. ເມນູນີ້ກໍຊິເນັ້ນໄປທາງຫວານແດ່ນະ ເພາະວ່າຜັດນີ້ແບບເຮົາເຮັດອອກໄປທາງຫວານມັນຊິແຊບ ແລ້ວກໍຜົງນົວ. ອັນນີ້ຊອດຫອຍນາງລົມທຸກຄົນ. ເມນູຜັດນີ້ຂາດຊອດອັນນີ້ບໍ່ໄດ້. ໃສ່ຜັກເລີຍ. ດຽວເຮົາຊິໃສ່ຮອດດອກກ່ອນທຸກຄົນ. ຈັກຊິເອີ້ນວ່າຜັດຫຍັງພີ່ນ້ອງ ມື້ນີ້ຜັດລວມມິດ. ມີຫຍັງກໍໃສ່ອັນນັ້ນເນາະ ຢາກຫຍັງກໍໃສ່ອັນນັ້ນ. ຕີມນ້ຳນຳເດີທຸກຄົນ. ປາ ທຸກຄົນເບິ່ງ ສີສັນໜ້າຕາເປັນຕາແຊບຂະໜາດນີ້. ປະ ບາດນີ້ທຸກຄົນ ດຽວເຮົາຊິຈັດກຽມກິນເຂົ້າກ່ອນ. ອີ່ພໍ່ລາວຫິວເຂົ້າແລ້ວ ລາວຟ້າວຢາກລົງໄປນອນເນາະ ເພາະວ່າລາວນອນແຕ່ເວັນ. ໂອ້ ຮ້ອນໆ ທຸກຄົນ. ຜັດລວມມິດ. ພໍ່ ພໍ່ ກິນເຂົ້າພໍ່. ພໍ່ຈົນຫຼັບ. ອາຫານຂອງເຮົາມື້ນີ້ກໍຊິມີທອດປາເນາະພີ່ນ້ອງ. ແມ່ນ ຊ່ວງນີ້ນະເປັນລະດູຝົນເນາະ ຂາດປາບໍ່ໄດ້. ອັນນີ້ຈະເປັນອັນຜັດຜັກລວມ. ອັນນີ້ແຈ່ວທຸກຄົນ. ປາ ອີ່ພໍ່ລາວກິນເຫຼົ້າ ເຫຼົ້າດອງໄດ້ນະເນາະ. ປາ ຊູກຳລັງເພິ່ນວ່າ ກິນແລ້ວຊິໄດ້ແບບ ກິນແລ້ວແບບບໍ່ເຈັບແຂ້ງເຈັບຂາ ອີ່ພໍ່ວ່າ. ນັ້ນແຫຼະ ເວົ້າຄຳແບບນັ້ນແຫຼະ. ປາຍັງລົງຢູ່ບໍ່ ອ້າຍຕ້ອມ? ຝົນຕົກນະ. ບໍ່ລົງແລ້ວ. ຢ່າລົງ ເບິດແລ້ວ ລົງເບິດແລ້ວ. ນ້ຳໃສຈຶ່ງເລັ່ງ. ສົດເອົາໂລດເນາະ. ສົດເອົາເບິດ. ດຳໜ້ອຍໆ ມັນກໍຄື ຄິວນ້ອຍໆ. ຍໍມາໃກ້ໆ ໄປ. ມີເຄງນະ ເຄງນະ. ໄວ້ຫາຄົນຖືກນະ. ເຂົາຫິວ ມາໂລດ ເຂົາຫິວ ໄອ້ ພໍດີຄັກເລີຍ. ດຽວອີກ 2 ເດືອນນີ້ກໍນອນບໍ່ໄດ້ແລ້ວ. ເອີຍ ມັນພໍດີລະ 3 ເດືອນນີ້ ໂອ້ຍ ເດືອນໜ້ານີ້ກໍບໍ່ໄດ້ແລ້ວ ເນາະ. ຄືຈະຄອງໄວ້ຄືຍັງຍິງນ້ອຍຄື 2-3 ເດືອນ ໂອ້ຍ ກໍລອກເລີຍ. ກິນນົມມັນບໍ່? ກິນນົມເຕົ້າ. ກິນນົມເຮົາ. ເອີ ມັນໄດ້ກິນນົມອັນກ່ອງນະກະແຮງ ແຮງກະໃຫຍ່ຄົນນະ. ໃຫຍ່ໄວຫວາ? ໃຫຍ່ໄດ໋. ເຫັນມັນຫຼານເນາະ ເພິ່ນເອົາມາກັບແຂນນີ້ ມາກິນນົມມັນແລ້ວ ໂອ້ ໃຫຍ່ຂະໜາດ. ແມ່ ແຊບທອດປາບໍ່? ແຊບ. ມື້ເຊົ້ານີ້ລົງໄປເອົາຫອຍອັນພໍ່ເຖົ້າຂຶ້ນມາຜັດກິນ. ນະ ຫອຍ ລົງໄປຫາເກັບ ຫຼາຍຢູ່ໃດເນາະ. ຫອຍນະຢູ່ໜອງອີ່ພໍ່ນີ້ບໍ່? ເຫັນຢຽບຢູ່ໃດ ຢຽບມັນຂຶ້ນໄປຫາໄຂ່ແລ້ວມັນຢຽບ. ບັດອັນ ເຮົາຈະຊິໄປເອົາມາປ່ອຍອີກ. ເອົ້າ ທີ່ຜັດນະແມ່ນປາຄໍ່ຕິ? ປາຄໍ່ແດ່ ຫອຍແດ່. ເຫັນຜັດປາຄໍ່ທັງນັ້ນ. ປາດຸກຕິ? ປາດຸກຫຼືປາຄໍ່? ປາຄໍ່ໂຕໜຶ່ງ. ປາດຸກໜ້ອຍສອງໂຕ ສາມໂຕ. ປາດຸກຍັງສອງໂຕ. ຢາກໄປເດ້ ເພິ່ນຫອຍຢາກໄປ. ໄປບໍ່? ຢ່າງໃດຢາກໄປ. ລົງປ່ອຍຖ່າຍຮູບນະ. ໝໍກໍໄຂ້ເລີຍ ປ່ອຍໄວ້. ແບບມັນກິນສົດໆ ອັນນັ້ນແຊບດີເດ້ ບໍ່ໄດ້ໃສ່ຕູ້ເດ້ ຕົ້ມແລ້ວກໍເອົາຕາມອອກ ເອົາຕາລາງ. ກິນມາກໍບໍ່ຫຼາຍວະ ໜ້ອຍໆ ເນາະ ໄຂ່ຄືຫຼາຍ ໄຂ່ມັນ. ຍາມນັ້ນເພິ່ນບໍ່ເຫັນເນາະ ນ້ຳຂຸ່ນແລ້ວມັນອັນນັ້ນບໍ່? ຮະ? ນ້ຳຂຸ່ນແລ້ວມັນຕາຍບໍ່ວະ? ມັນເຂົ້າເບົ້າບໍ່? ພໍ່ໃຫຍ່ລາວແຊບນະທຸກຄົນ. ແຊບນະ. ສົດກິນມັນເບິດເລີຍເພິ່ນວ່າ ກິນເປັນຢານຳຫຼັງໝູ່ເລີຍເນາະ. ດົນໆ ຫຼານຊິໄດ້ລົງມາເຮັດໃຫ້ເພິ່ນກິນ ເພິ່ນມັກກິນແບບອາຫານຜັດແບບນີ້ເນາະ. ດຽວເທື່ອໜ້າພີ່ນ້ອງ ດຽວຊິເອົາມາຜັດກະເພົາໃຫ້ເພິ່ນກິນ ກິນກັບເຂົ້າເຈົ້າເນາະ ເຂົ້າສວຍຮ້ອນໆ. ກິນກັບເຂົ້າເຈົ້າ ໂອ້ຍ ເພິ່ນວ່າຂາດເຂົ້າເຈົ້າ. ເອົາ ທຸກຄົນ ດຽວສຳລັບຄລິບນີ້ກະຊິຂໍຕົວລາໄປກ່ອນເນາະ. ສຳລັບຜູ້ໃດທີ່ມັກຄລິບແບບນີ້ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລະກະຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ດຽວຄລິບນີ້ຂໍຕົວລາກ່ອນເດີຈ້າ. ກາບສະບາຍດີ ແລະ ສະຫວັດດີ.